ສະບາຍດີຜູ້ໃຊ້ງານໃນສ່ວນຂອງໂປຣແກຣມສະບາຍພອດເນາະ. ຄລິບນີ້ເຮົາກໍຈະມາແນະນຳເນາະ ກ່ຽວກັບລະບົບຂາຍຫຼາຍສະກຸນເງິນເນາະ. ຕົວຢ່າງວ່າ ຢູ່ໃນຮ້ານຂອງລູກຄ້າເນາະ ອາດຈະມີການຂາຍສິນຄ້າທີ່ເປັນເງິນບາດ, ເງິນດອນລາ, ເງິນກີບ, ເງິນຢວນ, ເງິນດົງເນາະ. ຄືຢູ່ໃນໂປຣແກຣມຂອງສະບາຍພອດເນາະ ຕອນນີ້ເວີຊັນນີ້ ເວີຊັນລ່າສຸດກໍສາມາດເຮັດໄດ້ແລ້ວເນາະ, ກໍສາມາດຂາຍຫຼາຍສະກຸນເງິນໄດ້ແລ້ວເນາະ. ຕົວນີ້ນີ້ ໃນກໍລະນີທີ່ລູກຄ້າຕ້ອງການຢາກອັບເດດເນາະ ກໍຄືໃຫ້ແຊັດຫາທາງຊັບພອດເຮົາເນາະ, ດຽວທາງຊັບພອດເຮົາກໍຈະມີການສອບຖາມໃນເລື່ອງຂອງລາຍລະອຽດຫຍັງຕ່າງໆເນາະ. ກ່ອນທີ່ເຮົາຈະອັບເດດ ເຮົາຕ້ອງໄດ້ມາລົບກັນກ່ອນເນາະ. ສະນັ້ນເນາະ ເຮົາມາເບິ່ງກ່ຽວກັບຟັງຊັນເນາະ ທີ່ທາງທີມງານເຮົາໄດ້ອັບເດດ ຫຼືວ່າໄດ້ພັດທະນາຂຶ້ນເພີ່ມເນາະ ຢູ່ໃນໂປຣແກຣມຫັ້ນເນາະ. ຕ້ອງຂໍອະໄພເນາະ ເພາະວ່າຢູ່ທາງຂ້າງຫ້ອງການມີການກໍ່ສ້າງເລັກໆນ້ອຍໆເນາະ ອາດຈະເຮັດໃຫ້ມີສຽງລົບກວນປະມານນັ້ນເນາະ. ກ່ອນອື່ນແມ່ນເຮົາມາເຂົ້າຈັດການເລື່ອງຂອງການຕັ້ງຄ່າການຂາຍເນາະ, ກໍມາແປງເລື່ອງສະກຸນເງິນເນາະ. ຢູ່ໃນນີ້ກໍຈະມີການຕັ້ງຄ່າໃນສ່ວນຂອງສະກຸນເງິນເນາະ, ບໍ່ວ່າຈະເປັນເງິນບາດ, ເງິນດອນລາ, ເງິນກີບ, ຖ້າວ່າມີເງິນຢວນເຂົ້າມາກໍສາມາດເພີ່ມໄດ້ເນາະ. ສ່ວນສະກຸນເງິນເນາະ ກໍຕັ້ງເປັນແບບນີ້ເນາະ, ແລ້ວກໍອັດຕາແລກປ່ຽນເນາະ, ທ້າຍສຸດກໍຄືເປັນເງິນກີບເນາະ, ກີບນີ້ 1 ກີບເນາະ, ເຮົາກໍໃສ່ເປັນເລກ 1 ເລີຍເນາະ. ແລ້ວໂຕນີ້ເນາະ ເຮົາກໍໃສ່ເປັນສະກຸນເນາະ, ຕົວຢ່າງວ່າສະກຸນກີບ, ສະກຸນບາດ, ກີບບາດ ມັນຈະເປັນແບບນີ້ເນາະ. ຫຼັງຈາກທີ່ເຮົາຕັ້ງຄ່າຢູ່ບ່ອນນີ້ແລ້ວເນາະ ກໍຄືໃຫ້ເຮົາມາເລືອກໂຕນີ້ເປັນການສະແດງຢູ່ໃນໃບບິນຫັ້ນເນາະ. ແລ້ວຫຼັງຈາກນັ້ນແມ່ນເຮົາມາຕິກໃສ່ບ່ອນໜ້າຫຼັກເນາະ. ທີນີ້ເຮົາຈະມາເພີ່ມສິນຄ້າລົງຢູ່ໃນສະຕັອກເນາະ, ກໍຄືເຮົາມາຕິກໃສ່ບ່ອນນີ້ ສິນຄ້າສະຕັອກບາໂຄດເນາະ. ແລ້ວເຮົາມາເພີ່ມສິນຄ້າເນາະ, ເພີ່ມກໍເພີ່ມແບບນີ້ນີ້ຄືເກົ່າ, ແຕ່ວ່າຕ່າງແຕ່ເຮົາຈະຂໍເອົາໂຕນີ້ຕົວຢ່າງເລີຍເນາະ. ຕົວຢ່າງວ່າສິນຄ້າໂຕນີ້ຈະເປັນເງິນດອນລາເນາະ, ກໍຄືເຮົາມາຕັ້ງລາຄາຕົ້ນທຶນເນາະ, ແລ້ວກໍ exchange ເລີຍ, exchange ເປັນເງິນດອນລາເນາະ. ແລ້ວຫຼັງຈາກນັ້ນແມ່ນເຮົາມາຕັ້ງລາຄາຂາຍເນາະ. ລາຄາຂາຍນີ້ຄັນວ່າເຮົາມີ ໜຶ່ງ ສອງ ສາມ ສີ່ ຫ້າ ເຮົາກໍສາມາດຕັ້ງບ່ອນນີ້ໄດ້ເລີຍເນາະ. ແລ້ວຫຼັງຈາກທີ່ເຮົາກົດບັນທຶກແລ້ວເນາະ ກໍຈະໄດ້ເປັນແບບນີ້ເນາະ, ກໍຄືລາຄາຕົ້ນທຶນມັນຈະ exchange ໃຫ້ເລີຍເນາະ, exchange ຕາມອັດຕາແລກປ່ຽນຂອງມື້ນັ້ນເນາະ. ແລ້ວກໍລາຄາຂາຍເນາະ ໂຕນີ້ຄືກັນ ທີ່ເປັນເງິນບາດເນາະ, ເວລາທີ່ເຮົາເພີ່ມ ເຮົາ exchange ເຂົ້າມາເນາະ, ແຕ່ເຮົາຕັ້ງລາຄາຕົ້ນທຶນ ລາຄາຂາຍຕ່າງໆ ເຮົາ exchange ໄປແລ້ວເນາະ, ກໍເວລາທີ່ກົດບັນທຶກກໍຈະໄດ້ແບບນີ້ເນາະ. ແລ້ວໂຕນີ້ເປັນກີບເນາະ, ເວລາທີ່ເຮົາ exchange ເນາະ ມັນກໍຈະໄດ້ເປັນກີບຂຶ້ນມາເນາະ. ເວລາທີ່ເຮົາຕ້ອງການຢາກປິ່ນບາໂຄດເນາະ, ກໍຄືອັນໃດທີ່ເປັນເງິນດອນລາກໍຈະຂຶ້ນຄຳວ່າດອນລາ, ອັນໃດທີ່ເປັນເງິນບາດເນາະ, ຕົວຢ່າງວ່າອັນນີ້ເປັນເງິນບາດ, ເວລາທີ່ປິ່ນບາໂຄດມັນກໍຈະເປັນເງິນບາດ, ອັນໃດທີ່ເປັນເງິນກີບ ເວລາທີ່ເຮົາປິ່ນບາໂຄດມັນກໍຈະເປັນກີບແບບນີ້ນີ້ເນາະ. ຫຼັງຈາກນັ້ນແມ່ນເຮົາໄປຂາຍສິນຄ້າເນາະ, ຕົວຢ່າງວ່າສິນຄ້າໂຕນີ້ນີ້ເຮົາຈະຂາຍເນາະ, ຕົວຢ່າງວ່ານ້ຳດື່ມ, ນ້ຳດື່ມນີ້ ອັນໃດທີ່ວ່າເປັນເງິນກີບ ມັນກໍຈະໂຊກີບຂຶ້ນມາບ່ອນນີ້ນີ້ເນາະ, ບ່ອນນີ້. ໂຕນີ້ເປັນເງິນບາດເນາະ ກໍຈະໂຊຂຶ້ນມາເປັນເງິນບາດ ແລ້ວກໍບາດເນາະ. ອັນໃດທີ່ວ່າເປັນເງິນດອນລາເນາະ ກໍຈະຂຶ້ນເປັນເງິນດອນລາເນາະ. ເຮົາເລືອກຕາມໃຈເລີຍເນາະ ແບບນີ້ນີ້. ຫຼັງຈາກທີ່ເຮົາເລືອກໄປແລ້ວເນາະ ກໍຈະຂຶ້ນໂຊເປັນລາຍການຂຶ້ນມາຢູ່ບ່ອນນີ້ເນາະ. ແລ້ວທີນີ້ໃນກໍລະນີທີ່ລູກຄ້າຕ້ອງການຢາກໃຫ້ສ່ວນຫຼຸດທ້າຍບິນເນາະ ກໍຄືເຮົາສາມາດໃຫ້ຢູ່ບ່ອນນີ້ໄດ້ເລີຍເນາະ ຫຼືວ່າອາດຈະມີການສ້າງເປັນໃບສະເໜີລາຄາຕ່າງໆ ແມ່ນເຮົາສາມາດບັນທຶກຢູ່ບ່ອນນີ້ໄດ້ເລີຍເນາະ. ແລ້ວບັດນີ້ເຮົາກໍມາຕິກໃສ່ບ່ອນຮັບເງິນເນາະ. ຢູ່ໃນນີ້ເນາະ ກໍຄືໃນການຮັບເງິນເນາະ ເຮົາຕ້ອງການຢາກຮັບເປັນເງິນສະກຸນເງິນໃດເນາະ. ຕົວຢ່າງວ່າເປັນກີບ ເຮົາກໍເລືອກເປັນກີບ. ຕົວຢ່າງວ່າເຮົາຢາກຮັບເປັນເງິນດອນລາ ເຮົາກໍຕິກດອນລາເນາະ ມັນກໍຈະຄິດໄລ່ເປັນເງິນດອນລາໃຫ້ເນາະ. ຖ້າວ່າລູກຄ້າຕ້ອງການຢາກຮັບເປັນເງິນບາດ ເຮົາຕິກບາດ ມັນກໍຈະຄິດໄລ່ເປັນເງິນບາດໃຫ້ເນາະ. ຖ້າວ່າເຮົາຕ້ອງການຢາກຮັບເປັນເງິນກີບ ເຮົາຕິກກີບປຶບ ມັນກໍຈະຄິດໄລ່ໃຫ້ເລີຍເນາະ. ແລ້ວທີນີ້ຕ້ອງການຢາກຮັບເປັນເງິນກີບ ເຮົາກໍຕິກເຂົ້າໄປ ແລ້ວກົດຢືນຢັນເນາະ. ຫຼັງຈາກທີ່ເຮົາກົດຢືນຢັນແລ້ວ ເຮົາກໍຈະປິ່ນໃບບິນອອກເນາະ. ການປິ່ນໃບບິນເນາະ ກໍຈະມີໃບບິນປະມານນີ້ເນາະ. ຕົວນີ້ຈະເປັນໃບບິນເນາະ. ຕົວຢ່າງວ່າ ສອງຄູນໃຫ້ນ້ຳດື່ມ ໝາຍຄວາມວ່ານ້ຳດື່ມມັນເຮົາຊື້ສອງອັນເນາະ ທີ່ວ່າເປັນເງິນກີບເນາະ. ແລ້ວບັດນີ້ເບຍລາວທີ່ເຮົາຂາຍເປັນເງິນບາດ ກໍຈະໂຊເປັນບາດຂຶ້ນມາເນາະ. ແລ້ວກໍຕົວນີ້ກໍຈະເປັນສ່ວນຫຼຸດທ້າຍບິນເນາະ ຖ້າວ່າກໍລະນີທີ່ມີ ມັນກໍຈະໂຊຂຶ້ນມາບ່ອນນີ້ເນາະ ແລ້ວກໍກົດປິ່ນອອກໄດ້ເລີຍເນາະ. ອັນນີ້ຄືຈະເປັນໜ້າຕ່າງຂອງໃບບິນຕົວໃໝ່ເນາະ. JAC ເນາະ ກໍຈະສະຫຼຸບມາເປັນແບບນີ້ນີ້ເນາະ. ຫຼັງຈາກທີ່ເຮົາຂາຍໄປແລ້ວເນາະ ກໍຄືເຮົາສາມາດເບິ່ງກ່ຽວກັບລາຍງານເນາະ. ລາຍງານນີ້ເຮົາຈະຄລິກໃສ່ບ່ອນນີ້ກໍໄດ້ເນາະ ເຮົາຈະຄລິກໃສ່ບ່ອນລາຍງານນີ້ກໍໄດ້ເນາະ. ແລ້ວທີນີ້ເນາະ ກໍຈະມີບິນທີ່ເຮົາໄດ້ທຳການຂາຍເນາະ ໂຊຂຶ້ນມາບ່ອນນີ້ນີ້ເນາະ. ເຮົາກໍສາມາດເບິ່ງໄດ້ເລີຍເນາະວ່າ ເຮົາໄດ້ຂາຍຈຳນວນເທົ່າໃດເນາະ ສະຫຼຸບເປັນເງິນເທົ່າໃດ. ເຮົາສາມາດເບິ່ງຕາມກະໄດ້ເນາະ ເຮົາສາມາດເບິ່ງຕາມແຍກລາຍການໄດ້. ການແຍກລາຍການເນາະ ກໍຈະມີກ່ຽວກັບການສະຫຼຸບກ່ຽວກັບສະກຸນເງິນເນາະ. ຕົວຢ່າງວ່າ ມື້ນີ້ນີ້ຂ້າພະເຈົ້າເນາະ ໄດ້ຂາຍປະມານວ່າ ໜຶ່ງ ເປັບຊີ ນ້ຳມັນພືດ ຄອມພິວເຕີ ເບຍລາວເນາະ ນ້ຳຢາລ້າງຫ້ອງນ້ຳເນາະ ນ້ຳດື່ມລາວ ແປັບ ແຟັບເນາະ ແລ້ວກະນ້ຳຫອມ USB ຕ່າງໆເນາະ. ແຕ່ວ່າໂຕນີ້ນີ້ມັນຈະປົນເປທັງເງິນກີບເງິນບາດເນາະ ມັນຈະໂຊຂຶ້ນມາບ່ອນນີ້ເລີຍເນາະ. ຕົວຢ່າງອັນໃດທີ່ເປັນເງິນກີບຈະໂຊເປັນກີບ ອັນໃດທີ່ເປັນເງິນບາດຈະໂຊເປັນບາດເນາະ ຂຶ້ນມາບ່ອນນີ້. ອັນໃດທີ່ວ່າເປັນເງິນໂດລາເນາະ ກໍຈະໂຊເປັນເງິນໂດລາຂຶ້ນມາເນາະ. ແລ້ວທີນີ້ມັນກໍຈະສະຫຼຸບເປັນກຳໄລເນາະ ກຳໄລ ແລ້ວກໍຕົ້ນທຶນໃຫ້ເນາະ. ຕົວຢ່າງວ່າ ອັນນີ້ສະກຸນເງິນກີບເຮົາຂາຍມື້ນີ້ ຕົວຢ່າງວ່າຖືກຢູ່ປະມານ 8 ລ້ານເນາະ ລາຄາທັງໝົດແມ່ນ 8 ລ້ານກີບ ຕົ້ນທຶນແມ່ນ 5 ລ້ານກີບ ເຮົາຈະໄດ້ກຳໄລແມ່ນ 2 ລ້ານກີບ 2 ລ້ານປາຍເນາະ. ຕົວນີ້ເງິນໂດລາ ອັນນີ້ເປັນເງິນບາດເນາະ ມັນຈະສະຫຼຸບເປັນແບບນີ້ເລີຍເນາະ. ແລ້ວກະຕົວນີ້ກໍຈະເປັນການລາຍງານກ່ຽວກັບ serial number ການລາຍງານກ່ຽວກັບຍອດຂາຍຕາມໝວດໝູ່ເນາະ. ຕົວຢ່າງວ່າໝວດໝູ່ນີ້ເຄື່ອງໃຊ້ ເຮົາຕິກຕົວນີ້ປຶບ ມັນກໍຈະມີໝວດໝູ່ຕົວນີ້ນີ້ຂຶ້ນມາເນາະ. ຈະໂຊຕາມສະກຸນເງິນໃຫ້ເນາະ ແລ້ວກະລາຍງານກ່ຽວກັບການຄືນສິນຄ້າ ລາຍງານກ່ຽວກັບຜູ້ທີ່ສະໜອງສິນຄ້າ ສະຫຼຸບຍອດຂາຍທັງໝົດເນາະ. ຕົວຢ່າງວ່າມື້ນີ້ນີ້ ກີບນີ້ເຮົາໄດ້ເທົ່າໃດເນາະ ມັນຈະໂຊຂຶ້ນມາບ່ອນນີ້ ແລ້ວກະບ່ອນນີ້ເນາະ ໂດລາ ບາດເນາະ. ປະຫວັດການສັ່ງຊື້ຂອງລູກຄ້າເນາະ ຕົວຢ່າງວ່າຊື້ໝອນເນາະ ຊື້ຫຍັງແດ່ ຕົວຢ່າງວ່າບາດ ກໍຈະໂຊຂຶ້ນບາດ ອັນນີ້ເນາະ ຈະໂຊຕາມນີ້ເລີຍເນາະ. ເຮົາກໍສາມາດເບິ່ງແຍກໄດ້ເນາະ ແລ້ວກໍດາວໂຫຼດເປັນ Excel ໄດ້. ຍອດຂາຍຕາມແຄດເຊຍເນາະ ເຮົາສາມາດເບິ່ງບ່ອນນີ້ນີ້ໄດ້. ລາຍງານເຄຣດິດຄ້າງຊຳລະເນາະ ເມື່ອເຮົາມີການຊຳລະເປັນເງິນກີບເງິນບາດ ກໍຈະໂຊຂຶ້ນມາບ່ອນນີ້ນີ້. ລາຍງານການປັດເສດ ມູນຄ່າສິນຄ້າທັງໝົດຢູ່ໃນຮ້ານເນາະ ຕົວຢ່າງວ່າ ເວລາທີ່ເຮົາເພີ່ມລາຍການລົງຢູ່ໃນສະຕັອກຫັ້ນເນາະ ມັນມີຈຳນວນເທົ່າໃດເນາະ ແລ້ວລະບົບມັນຈະຄຳນວນໃຫ້ເລີຍເນາະ ຈະຄຳນວນເປັນເງິນກີບ ເງິນໂດລາ ເງິນບາດຈັ່ງຊີ້ເນາະ. ແລ້ວກະຕົວນີ້ຈະເປັນຕົ້ນທຶນມູນຄ່າສິນຄ້າ ຕົວນີ້ກໍຈະເປັນກຳໄລທີ່ຄາດການເນາະ ປະມານນັ້ນເນາະ. ແລ້ວສ່ວນການທີ່ເຮົາຈະສ້າງໃບສັ່ງຊື້ກໍຄືກັນເນາະ ກໍຈະສະຫຼຸບເປັນເງິນບາດ ເງິນໂດລາ ເງິນກີບເນາະ. ແລ້ວກໍມາເບິ່ງໃນສ່ວນຂອງການນຳເຂົ້າອີ່ຫຍັງຕ່າງໆເນາະ ກໍຈະສາມາດນຳເຂົ້າເປັນເງິນບາດ ເງິນໂດລາໄດ້ເນາະ. ຕົວຢ່າງວ່າເຮົາເລືອກພວກນີ້ນີ້ເຂົ້າໄປປຶບ ມັນກໍຈະໂຊເປັນສະກຸນເງິນນັ້ນໆເນາະ ຂຶ້ນມາເນາະ ປະມານນີ້ນີ້ເນາະ. ຖ້າວ່າລູກຄ້າສົນໃຈກໍສາມາດທັກຖາມເຮົາເດີ ດຽວເຮົາຈະສົ່ງໃຫ້ລູກຄ້າຫຼິ້ນທາງຫຼັງບ້ານເນາະ. ໂອເຄເຈົ້າ ກໍຈະມີປະມານນີ້ນະເຈົ້າ.